ຫຼືວ່າຊ່ອງຢູທູບຂອງແມ່ປັອບປີ້ເນາະ ທີ່ວ່າຈະມາແຊປະສົບການເລື່ອງລ້ຽງລູກດ້ວຍນົມແມ່ລ້ວນ 100% ເນາະ ແລ້ວກະໃຫ້ລູກມີກິນ ມີນ້ຳນົມຫຼາຍ ແລ້ວລູກຈ້ຳມ້ຳແບບປູເປ້ເນາະ. ແລ້ວກະບໍ່ຮູ້ວ່າຊິອາລົມດີບໍ່ມື້ນີ້ ນາງຂັດເນາະ. ກິນນົມແມ່ລ້ວນເນາະ ຕອນນີ້ໄດ້ 7 ເດືອນແລ້ວ ແລ້ວແມ່ກໍມີນ້ຳນົມສະຕັອກໄວ້ປະມານ 800 ປາຍຖົງເນາະ ຖືວ່າຖົງລະ 5 ອອນເລີຍເນາະ. ແລ້ວກໍຈະມາແຊປະສົບການທີ່ວ່າຕົວເອງເຮັດຈັ່ງໃດ ປ້ຳນົມຈັ່ງໃດໄດ້ຫຼາຍເນາະ ແລ້ວກະເບິ່ງໃນຄລິບຕໍ່ໄປໄດ້ເລີຍ. ແລ້ວກະທີ່ສຳຄັນເນາະ ເຮັດຜິດພາດປະການໃດກໍຂໍໂທດຂໍອະໄພເນາະ ເພາະວ່າເປັນຄລິບໃໝ່ ແລ້ວກະຢາກຈະມາແຊປະສົບການຕົວຈິງທີ່ວ່າແມ່ເຄີຍປ້ຳນົມໄດ້ຫຼາຍອີ່ຫຼີເນາະ ແລ້ວກະຢາກມາເລົ່າໃຫ້ຟັງເນາະ ແລ້ວກະມີລູກຈ້ຳມ້ຳແບບນີ້ເລີຍ. ສະບາຍດີ ມື້ນີ້ປັອບຈະມາແນະນຳວິທີການເພີ່ມນ້ຳນົມ ຫຼືວ່າປ້ຳນົມ ແລ້ວກະເຮັດຈັ່ງໃດໃຫ້ມີແບບວ່າສະຕັອກນ້ຳນົມຫຼາຍໆ ເຫຼືອລົ້ນໃຫ້ລູກກິນເນາະ. ແບບວ່າເຮົາກໍເປັນແມ່ມືໃໝ່ເນາະ ທີ່ວ່າບໍ່ເຄີຍມີລູກມາກ່ອນ ຫຼືວ່າບໍ່ເຄີຍມີນ້ຳນົມ ບໍ່ເຄີຍປ້ຳນົມມາກ່ອນເນາະ ແຕ່ວ່າເຮົາກໍໄປສຶກສາຫຼາຍອັນເນາະ ຫຼາຍອັນທີ່ວ່າຢູ່ນຳຢູທູບບໍ ຢູ່ນຳແຟນເພຈອີ່ຫຍັງຕ່າງໆເນາະ ທີ່ວ່າມັນຈະມີວິທີການເພີ່ມນ້ຳນົມ ເຮັດຈັ່ງໃດໃຫ້ມີນ້ຳນົມຫຼາຍ ແລະ ປ້ຳຈັ່ງໃດໃຫ້ມີ ແບບວ່າໃຫ້ນ້ຳນົມມາຫຼາຍທີ່ສຸດເນາະ ແລ້ວກໍມີຫຼາຍໆ ມີນ້ຳນົມສະຕັອກໄວ້ໃຫ້ລູກກິນຫຼາຍໆເນາະ. ວິທີທີໜຶ່ງກໍຄືແບບວ່າ ເກີດລູກ ຄືແມ່ເອງເນາະ ກະເກີດລູກທຳມະຊາດເນາະ ເກີດເອງທຳມະຊາດ ບໍ່ໄດ້ປາດອອກ ຫຼືວ່າບໍ່ໄດ້ຜ່າຄອດອີ່ຫຍັງກໍແລ້ວແຕ່ເນາະ ແຕ່ວ່າມື້ທຳອິດກໍບໍ່ມີນ້ຳນົມເນາະ ແຕ່ເພາະວ່າເກີດທຳມະຊາດ ແລ້ວກະນ້ຳນົມກໍຍັງບໍ່ມາ ເຈັບແຜແດ່ ເຈັບອີ່ຫຍັງແດ່ເນາະ ແລ້ວກະລູກກະໄຫ້ນອນບໍ່ຫຼັບແດ່ເນາະ ນ້ຳນົມກໍບໍ່ທັນມາ ແລ້ວກໍບໍ່ທັນໄດ້ປ້ຳເນາະ. ແຕ່ວ່າມື້ທີສອງມາກະເລີ່ມປ້ຳນົມ ເຊິ່ງຊິໃຫ້ລູກດູດ ແລ້ວໃຫ້ນ້ຳນົມມາ ມັນກໍບໍ່ມາເນາະ ເຮົາຕ້ອງໄດ້ກະຕຸ້ນທຸກໆ 2 ຊົ່ວໂມງ 3 ຊົ່ວໂມງຊີ້ຫັ້ນນະ. ແລ້ວກະເລີ່ມທຳອິດກະເລີ່ມປ້ຳ ປ້ຳມັນກະບໍ່ມາເນາະ ໄດ້ສອງສາມຢຸດ ເມື່ອຍກໍເຊົາເນາະ ອີກ 2-3 ຊົ່ວໂມງກໍປ້ຳອີກ ປ້ຳເລື້ອຍໆເນາະ. ມື້ນັ້ນກໍໄດ້ປະມານອອນໜຶ່ງນີ້ແຫຼະ ແລ້ວກໍເຊົາພັກຜ່ອນເນາະ ແລ້ວກໍກັບມາຮອດບ້ານເນາະ ກໍຈະມາເຂົ້າໄຟເຂົ້າກຳຕາມປະເພນີເນາະ ແລ້ວກະເຮົາກໍຈະມາເລີ່ມມີວິໄນໃນການປ້ຳນົມ ກໍຄືວ່າກິນນ້ຳຫຼາຍໆເນາະ ຄືວ່າແມ່ເອງກໍມີບັນຫາເລື່ອງແບບວ່າສຸຂະພາບບໍ່ດີຄືຄົນທົ່ວໄປເນາະ ແຕ່ວ່າມີຄ່າໄວຣັສຕັບແດ່ ກໍຈະບໍ່ໄດ້ກິນສະໝຸນໄພ ຫຼືວ່າອາຫານເສີມໃດໆເລີຍເນາະ ບໍ່ໄດ້ກິນອີ່ຫຍັງເລີຍເນາະ ກິນແຕ່ນ້ຳດື່ມລ້າໆ ຫຼືວ່າຕົ້ມນ້ຳກິນຫັ້ນນະ ກໍມີແຕ່ແບບວ່າກິນມື້ລະປະມານຫ້າໝໍ້ ເກືອບວ່າຫ້າໝໍ້ ໝໍ້ກະໝໍ້ຕົ້ມນ້ຳທຳມະດາທົ່ວໄປນີ້ແຫຼະເນາະ ແຕ່ວ່າແບບຕົ້ມແລ້ວກະມັນຟົດ ແລ້ວກະບີບກິນ ກົດກິນ ກົດກິນ ກົດກິນເນາະ ແລ້ວກະບວກກັບວິທີການປ້ຳທີ່ວ່າປ້ຳແບບວ່າ ໜຶ່ງກໍຄືປ້ຳທຸກໆ 3 ຊົ່ວໂມງ ແລ້ວກະປ້ຳເບື້ອງລະ 30 ນາທີເນາະ ຄືວ່າຕ້ອງປ້ຳ ປ້ຳ ປ້ຳ ມັນບໍ່ມາກໍຕ້ອງປ້ຳເນາະ ເພາະວ່າເຮົາກະຕຸ້ນໃຫ້ມັນສ້າງນ້ຳນົມໃຫ້ມັນມາຫຼາຍ ປ້ຳເບື້ອງລະ 30 ນາທີອີ່ຫຼີເດ້ ແບບວ່າສອງຂ້າງກໍຊົ່ວໂມງໜຶ່ງເລີຍ ເບິດມື້ບໍ່ໄດ້ເຮັດຫຍັງເລີຍເນາະ ກິນເຂົ້າ ກິນນ້ຳ ອາບນ້ຳ ປ້ຳນົມເນາະ ແລ້ວກະກິນນ້ຳຫຼາຍໆ ບໍ່ໄດ້ກິນອາຫານເສີມ ຫຼືວ່າອີ່ຫຍັງໃດໆເລີຍເນາະ ບໍ່ໄດ້ກິນອີ່ຫຼີເລີຍ ກໍມີແຕ່ກິນປະເພດເຂົ້າເນາະ ເຂົ້າກໍກິນປົກກະຕິທົ່ວໄປ ກໍຄືກິນລວກຫົວຜັກບົ່ວ ຫົວບົ່ວໃບ ກໍຄືຫົວບົ່ວໃບບ້ານເຮົາເນາະ ແລ້ວກະກິນເຂົ້າໃສ່ແຈ່ວພິກໄທດຳ ອັນນີ້ເປັນສູດຫວຽດ ແລ້ວກະກິນຕົ້ມເຄັມ ຕົ້ມເຄັມກໍຊິແບບວ່າເຄັມໆເນາະ ເຄັມໝູ ເຄັມໄກ່ ແລ້ວກະແບບກິນ ແລ້ວໃສ່ພິກໄທຫຼາຍໆ ໃຫ້ວ່າເຮົາກະຫາຍ ແລ້ວເຮົາກິນນ້ຳໃສ່ຫຼາຍໆເນາະ ອັນນີ້ກໍຈະເພີ່ມກະຕຸ້ນ ແລະ ຊ່ວຍໃຫ້ນ້ຳນົມມາຫຼາຍເນາະ. ແລ້ວອັນທີສາມກໍຄືແບບກິນໝາກໄມ້ເນາະ ໝາກໄມ້ທີ່ວ່າເພີ່ມນ້ຳນົມ ກໍຈະມີໝາກຫຸ່ງ ໝາກອຶເນາະ ແລ້ວກະລວກຜັກ ແຕ່ລະມື້ກໍລວກຜັກເລັກໆນ້ອຍໆໄປກໍແລ້ວແຕ່ເນາະ ທີ່ວ່າຜູ້ໃດທີ່ວ່າແບບນັ່ງກຳເຂົ້າກຳແລ້ວບໍ່ຜິດກຳເນາະ ແລ້ວກໍຈະປ້ຳ ປ້ຳມື້ທຳອິດກໍບໍ່ມາຫຼາຍດອກເນາະ ກໍໄດ້ປະມານອອນດຽວສອງອອນເນາະ ປ້ຳຕໍ່ເນື່ອງປະມານສາມ ສີ່ ຫ້າມື້ເນາະ ປ້ຳຕົງໂມງໃດ ແບບວ່າກາງຄືນເນາະ ແບບຮອດໂມງປ້ຳ ປ້ຳເປັນຮອບເປັນຮອບ ຄືຕ້ອງຕັ້ງໂມງປະໄວ້ຫັ້ນນະ ຄືວ່າສົມມຸດວ່າເຮົາປ້ຳ 8 ໂມງເນາະ 8 ໂມງ ແລ້ວກະ 9 ໂມງ 10 ໂມງ ແລ້ວກະຕ້ອງມາປ້ຳອີກ ເຮົາຕັ້ງໂມງ ເວລາໂມງດັງ ເຮົາຄືວ່າເຮົາຕ້ອງໄດ້ປ້ຳນົມ ເຮົາບໍ່ຕ້ອງຂີ້ຄ້ານເນາະ ຖ້າຂີ້ຄ້ານນ້ຳນົມກໍຈະບໍ່ມາ ແລ້ວກໍປ້ຳເລື້ອຍໆເນາະ ບໍ່ມາກໍປ້ຳ ແລ້ວກະມື້ທີສາມ ທີສີ່ເນາະ ກໍຄ່ອຍໄດ້ມື້ລະສາມອອນ ສີ່ອອນ ຫ້າອອນເນາະ ແລ້ວມື້ທີຫ້າ ມື້ທີຫົກໄປກໍເລີ່ມໄດ້ຫ້າອອນ 10 ອອນ 15 ອອນ ແລ້ວກະນ້ຳນົມແມ່ກໍເລີ່ມຫຼາຍໆ ຄືແບບວ່າໄດ້ 10 ມື້ 13 ມື້ ນ້ຳນົມກໍເລີ່ມໄດ້ປະມານມື້ລະ 20 ອອນ ບາງມື້ 25 ອອນ ບາງມື້ 30 ອອນ ອັນນີ້ຄືວ່າໄດ້ແທ້ໆເນາະ. ແລ້ວກໍແມ່ນີ້ກໍມີນ້ຳນົມສະຕັອກຫຼາຍ ຈົນວ່າຕອນນີ້ໄດ້ປະມານຮອດ 800 ຖົງ ຄືວ່າໃສ່ຖົງລະ 5 ອອນ ຄືວ່າເຫຼືອແບບລູກກິນອີ່ຫຍັງເນາະ ແບບເຮົາປ້ຳມາໃໝ່ໆ ຈັ່ງຊີ້ເນາະ. ອັນນີ້ຄືປ້ຳມາໃໝ່ແລ້ວເນາະ ອັນນີ້ຄືຮອບສວຍມື້ນີ້ເນາະ ແຕ່ວ່າເຮົາປ້ຳແລ້ວເນາະ ນ້ຳນົມໃໝ່ກະໃຫ້ລູກປະມານ ຖ້າກະຄິດວ່າລູກກິນ 3 ອອນ ກະແບ່ງໃຫ້ລູກ 3 ອອນ ໃສ່ 5 ອອນກະໄດ້ເນາະ ເພື່ອຂີ້ຄ້ານລ້າງເຕົ້ານົມເນາະ ແລະທີ່ເຫຼືອເຮົາກະເກັບໃສ່ຖົງແບບນີ້ເນາະ ແລ້ວກະກວຍປ້ຳນົມ ເຮົາກໍແພັກໃສ່ຖົງໄວ້ ແລ້ວກະເຂົ້າຕູ້ເຢັນນະ ມື້ໜຶ່ງລ້າງສອງເທື່ອກະພໍເນາະ ຄັນວ່າຂີ້ຄ້ານ ຫຼືວ່າຖ້າດຸກະລ້າງໄດ້ຕະຫຼອດກະໄດ້. ແລ້ວກະຢ່າລືມກິນນ້ຳໃຊ້ຫຼາຍໆ ແລ້ວກະກິນບຳລຸງອາຫານເສີມທີ່ວ່າເພີ່ມນ້ຳນົມ ຫຼືອີ່ຫຍັງກະໄດ້ ທີ່ວ່າສຳລັບແມ່ໆທ່ານໃດທີ່ວ່າກິນໄດ້ເນາະ ກິນໄດ້ກະດີ ເພາະວ່າລູກກະຈະໄດ້ພູມຕ້ານທານອີ່ຫຍັງກະໄດ້ຫຼາຍເນາະ. ແລ້ວກະ ມື້ນີ້ມາບອກເຄັດລັບ ໂອເຄ ຢ່າລືມກົດ Subscribe ກົດໄລ ກົດແຊເດີ ຖ້າວ່າຄລິບນີ້ມີປະໂຫຍດກະຊ່ອຍໆແຊໃຫ້ແມ່ໆຜູ້ອື່ນຫຼາຍຄົນໄດ້ຮູ້ ໄດ້ເຫັນ ໄດ້ເບິ່ງນຳແດ່ເນາະ. ສຳລັບຄລິບນີ້ໄປກ່ອນ ບາຍບາຍ.